ເຈົ້າ ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາເຮັດຄລິບວິດີໂອກ່ຽວກັບການຊຳລະເງິນກຳມະບານ, ສະຖິຕິກຳມະບານເນາະ, ເຊິ່ງຊິມີຂັ້ນຕອນແນວໃດ ຢາກໃຫ້ທ່ານຕິດຕາມເບິ່ງນຳກັນເລີຍເນາະ. ດຽວຂ້າພະເຈົ້າຊອກແອັບກ່ອນເດີ. ໜ້າຈະຢູ່ນີ້ ນີ້ແອັບກຳມະບານເນາະ, ທ່ານກໍເອົາມືຈິ້ມເຂົ້າມາບ່ອນແອັບນີ້ເນາະ, ແອັບກຳມະບານນີ້ ເຂົ້າມາ. ໂອເຄເນາະ, ຫຼັງຈາກນັ້ນທ່ານກໍໃສ່ເບີໂທກັບລະຫັດຜ່ານ, ແຕ່ວ່າຂອງຂ້າພະເຈົ້າເຄີຍໃສ່ແລ້ວ ຂ້າພະເຈົ້າຄລິກຈຳໄວ້ ມັນກໍຈະຢູ່ນີ້ເນາະ, ຄລິກໃສ່ນີ້ ກໍຈະແລ່ນເຂົ້າເລີຍ. ຈາກນັ້ນເນາະ, ຫຼັງຈາກທີ່ທ່ານເຂົ້າສູ່ລະບົບຂອງກຳມະບານໄດ້ແລ້ວ ໃຫ້ທ່ານໄປທີ່ເມນູຊຳລະສະຖິຕິນີ້, ເອົາມືຈິ້ມເຂົ້າມານີ້ ຊຳລະສະຖິຕິນີ້ ເມົາເໜັງນີ້. ໂອເຄເນາະ, ແລ້ວທີນີ້ຖ້າທ່ານຕ້ອງການຢາກຊຳລະເດືອນໃດເນາະ ຫຼືວ່າງວດໃດ, ຕົວຢ່າງວ່າງວດ 456 ທ່ານກໍມາເລືອກ 456 ເນາະ, ຕົວນີ້ມັນເປັນເດືອນ ເດືອນ 456. ເປັນງວດເນາະ, ໃຫ້ທ່ານເອົາມືຈິ້ມໃສ່ເດືອນນີ້ ໃຫ້ມັນຂຶ້ນເປັນເຄື່ອງໝາຍຕິກຖືກແບບນີ້ເນາະ. ຫຼັງຈາກແລ້ວແລ້ວ ທ່ານກໍມາສ້າງເນາະ, ສ້າງ QR ໂຄດໃນການຊຳລະນີ້, ທ່ານກໍເອົາມືມາຈິ້ມໃສ່ນີ້ເນາະ, ໃສ່ນີ້. ຈາກນັ້ນທ່ານກໍແຄປເອົາໜ້າຈໍຕົວນີ້ເນາະ, ແຄປເອົາ ປຶບ ແລ້ວເນາະ. ຫຼັງຈາກນັ້ນທ່ານກໍອອກຈາກແອັບຕົວນີ້, ກົດປຸ່ມໂຮມນີ້ເລີຍ ປຶບເນາະ, ແລ້ວກໍອອກໄປເລີຍ. ແລ້ວກໍທ່ານກໍໄປຊຳລະຜ່ານທາງ BCA One ເນາະ, ກໍຄືຜ່ານທາງທະນາຄານ. ທ່ານກໍມາກົດໃສ່ BCA One ນີ້ເນາະ, ແລ້ວທ່ານກໍ ແຕ່ວ່າຂອງຂ້າພະເຈົ້າໃຊ້ລາຍມືເນາະ ປຶບ ໂອເຄເນາະ. ຫຼັງຈາກນັ້ນທ່ານກໍມານີ້ເນາະ ວັນເພນີ້ ຄລິກໃສ່ນີ້ເນາະ, ແລ້ວກໍມາເລືອກນີ້ເນາະ, ເລືອກຮູບທີ່ເຮົາແຄປໄວ້ຫັ້ນ ຄລິກໃສ່ນີ້. ຕົວນີ້ຈະເປັນຮູບທີ່ເຮົາແຄປໄວ້ຫັ້ນເນາະ, ກໍຄລິກໃສ່ນີ້ ປຶບ ຂຶ້ນມານີ້ ມັນຈະບອກວ່າຊຳລະຂ້າມທະນາຄານຜ່ານ LAP Net ເນາະ, ຕົວນີ້ LAPNET ຫັ້ນແຫຼະ ຄວາມໝາຍເນາະ. ມີອີ່ຫຍັງຕ່າງໆຢູ່ນີ້ເນາະ, ນີ້ຍອດລວມກະ 15,000 ກີບຢູ່ນີ້, ແລ້ວທ່ານກໍກົດຕໍ່ໄປເລີຍເນາະ, ເພາະວ່າເດືອນໜຶ່ງ 5,000 ກີບ 3 ເດືອນກໍ 15,000 ກີບ, ທ່ານກໍກົດຕໍ່ໄປເລີຍ. ກົດຕໍ່ໄປກໍມາກົດນີ້ ກົດນີ້ ທ່ານກໍກົດຢັ້ງຢືນການຊຳລະ ປຶບ ແລ້ວລະ ທ່ານກໍກົດສຳເລັດ. ຫຼັງຈາກກົດສຳເລັດແລ້ວ ທ່ານກໍກົດອອກຈາກລະບົບເຮົານີ້ເນາະ. ຈາກນັ້ນທ່ານກໍກັບຄືນເນາະ, ກັບຄືນມານີ້ ມາຄລິກໃສ່ນີ້ ແລ້ວໃຫ້ທ່ານກົດທີ່ຕົກລົງເນາະ, ກົດຕົກລົງ ແລ້ວກໍກົດໂອເຄ ປຶບ. ຫຼັງຈາກທີ່ທ່ານຊຳລະແລ້ວເນາະ, ຈະຊຳລະອີກບໍ່ໄດ້ ເພາະວ່າມັນໄດ້ຊຳລະໄປແລ້ວເນາະ. ເດືອນ 4 ເດືອນ 5 ເດືອນ 6 ນີ້ມັນຈະຂຶ້ນເປັນສີຂຽວແບບນີ້ເນາະ. ຈາກນັ້ນໃຫ້ທ່ານກົດກັບຄືນຢູ່ນີ້ ແບັກຢູ່ນີ້ເນາະ. ແລະທ່ານກໍມາກວດເບິ່ງວ່າທ່ານໄດ້ຊຳລະແລ້ວບໍ່ ໃນສະຖິຕິກຳມະບານນີ້ເນາະ, ສະຖິຕິກຳມະບານຕົວນີ້ ທ່ານກໍເອົາມືຈິ້ມເຂົ້າໄປນີ້ ກໍມາເບິ່ງນີ້ເດ້. ຕົວຢ່າງວ່າ ກຽດຕິສັກເນາະ, ກຽດຕິສັກ ສຸລິນພູມີ ຊຳລະ 3 ເດືອນ ກໍຄື 456 ໃນງວດ 456 ເນາະ, ງວດ 456 ກະຊິມີປະມານນີ້ເນາະ ອາຈານເນາະ, ກະຊິມີປະມານນີ້ ສຳລັບເລື່ອງການຊຳລະສະຖິຕິກຳມະບານເນາະ. ຄິດວ່າຊິບໍ່ຫຍຸ້ງບໍ່ຍາກຕໍ່ທ່ານເນາະ, ກະຊິມີປະມານນີ້. ຂອບໃຈເນາະ, ຂອບໃຈ.